ບັນຍາກາດແບບຊີ້ກໍຄືຫາເບິ່ງຍາກແລ້ວດຽວນີ້ທຸກຄົນເອີຍ. ແລ້ວມີຜູ້ໃຫຍ່ໃຈດີໃຫ້ສາວຈັງ ປັງປ້າໄວໆ. ແຊບ ນະ ເປັນແນວໃດສາວໂທ? ຍາດກັນກັບຜູ້ບ່າວ? ບໍ່ແມ່ນ. ໄດ້ຍິນເຂົາວ່າຜູ້ບ່າວໄທມາຫາເຈົ້າ. ສົມມຸດວ່າຄົນໄທມັກນີ້ກະໃຫ້ມາຕັ້ງເຮືອນຢູ່ພີ້. ມາພໍ້ຍ່າເພິ່ນມາຕັດລຳມັນຕົ້ນນີ້. ໂອ້ຍ ເປັນແນວໃດ ຈັກມື້ລະຍ່າ? ເຮັດໄງເຈີ? ໄງໄຜ່ໄງດອກ. ໂອ້ ສອງມື້ແລ້ວເນາະ. ໂອ້ ລຳກໍຄັກໄດ໋ ຂອງໄທໄດ໋ນີ້ນະ. ນີ້ຂອງໄທເບິດ ພີ່ນ້ອງເອີຍ. ໄທ ຂອງໄທເນາະ. ກໍໄທວ່າຫວຽດ ໄທຫວຽດປົນກັນເນາະ. ປົນກັນ ໄທຫວຽດລາວປົນກັນ ຄະແນນມັນງາມເນາະ. ເອີ ທຸກຄົນສະອອນ ລຳຂອງໄທນີ້. ຈະມາແຕ່ບ້ານໃດອະຍະ? ບ້ານຕຳລີ. ຕຳລີ. ໂອ້ ມາປູກມັນຕົ້ນຢູ່ພີ້ເນາະ. ໄດ້ມາແຕ່ໃສລຳມັນ ຄືວ່າງາມແທ້? ແຕ່ໃດຫຍັງເບິ່ນ? ຕະກໍ ຕະກໍ. ລຳແຊະ. ເອີ ນຳບໍ່ຊ່ວຍປານໃດບະ? ອໍ ທຸກຄົນເອີຍ ນະບໍ່ເບິ່ນພີ່ນ້ອງ ພີ່ນ້ອງ ເອີ ພີ່ນ້ອງຢູ່ບ້ານຕະກໍ ພີ່ນ້ອງຫັ້ນນະ ພີ່ນ້ອງທາງຍ່າເພິ່ນ ທາງປູ່ເພິ່ນແຫຼະ. ລຳກໍງາມໆເລີຍທຸກຄົນເອີຍ. ອັນນີ້ເກືອບຊິຮອດເຮັກຕາໜຶ່ງແລ້ວນີ້. ເອົາ ເກີດຍັງໄງດອຍໄງ ພີ່ນ້ອງຈູ ເອີ ຈູເດ້ ຈູ ດຽວນີ້ຕະເວັນນະ ເຈົ້າປົງ ເຈົ້າຕິເຮົາ ຊີວິດອີໂຈ ໂຈເຈີ ໄອ້ບວານເຣ. ເອີ ຍັງໄປຈ່ອຍໆ. ເອີ ຈ່ອຍ ໆ ແລ້ວຢາອີລະ ຢາໄປກົງ. ລຳມັນງາມເດ້ທຸກຄົນເອີຍ ກໍຄືລຳມັນໄທເດ້ນີ້. ຈັກເລີຕຸກ. ເອີ ເນຍມັນນະ ຕາເວັນຕົກດອກມັນນະ ຕຸກ ນັ່ງໄປໂຕອີກ. ເອົາ ທຸກຄົນເອີຍ ກໍຊິປະມານສ່ຳນີ້ ມາພໍ້ເພິ່ນມາຕັດລຳມັນຕົ້ນ ແລ້ວກໍຊິປູກຊ່ອຍອັນນ່າ ລູກເພິ່ນ ລູກເພິ່ນກໍບໍ່ສະບາຍ. ບອກກັນເດີຍາເດີ. ເອີ ສຸດຍອດຫຼາຍທຸກຄົນ ໃນໝູ່ບ້ານອັນນ່າ ສາວໂທ ເບິ່ງ ກໍຄືແບບສະໄໝບູຮານເລີຍທຸກຄົນ ຄືສະໄໝແຕ່ກີ້ເລີຍ ເຂົາເຈົ້າແບບປູກເຮືອນຄືແບບຕິດໆກັນທຸກຄົນ ເຫັນບໍ່? ແລ້ວກໍມັນກໍມີອັນນ່າ ກົກຟ້າວອີກ. ບັນຍາກາດແບບຊີ້ກໍຄືຫາເບິ່ງຍາກແລ້ວດຽວນີ້ທຸກຄົນເອີຍ. ຜູ້ໃດຢາກມາທ່ຽວມາຊົມກໍໄປເບິ່ງຍາກແລ້ວ. ຜູ້ໃດຢາກເບິ່ງບັນຍາກາດແບບຊີ້ກໍມາເບິ່ງໄດ້ຢູ່ທີ່ໝູ່ບ້ານເກງອາລອງທຸກຄົນ. ຄືແບບສະໄໝດັ້ງເດີມເລີຍເດ້ ຄືແຕ່ເກົ່າແຕ່ກີ້ເລີຍທຸກຄົນເອີຍ. ເຫັນບໍ່? ເຂົາເຈົ້າກໍມັກປູກເຮືອນແບບຕິດໆກັນເລີຍທຸກຄົນ. ແຕ່ວ່າສ່ວນທີ່ວ່າມັນແປກກໍຄືໝາກພ້າວນີ້ຫຼາຍອີ່ຫຼີ. ເບິ່ງຫຼັງຄາໃດຫຼັງຄານັ້ນນະ ມີແຕ່ກົກໝາກພ້າວທຸກຄົນ. ບັນຍາກາດແບບຊີ້ເປັນຕາມ່ວນ. ຕອນນີ້ກໍຊິໄດ້ໄປຫາສາວໂທກ່ອນທຸກຄົນເອີຍ. ເອີ ເບິ່ງນີ້ ເຂົາເຈົ້າກໍກຽມເຮັດຜົນຜະລິດທຸກຄົນ ກໍຄືຈະປູກມັນຕົ້ນ ແຕ່ເຈົ້າຂອງເຮືອນບໍ່ຮູ້ວ່າໄປທາງໃດແລ້ວ. ອ້າວ ທຸກຄົນ ພາບບັນຍາກາດຕອນທ່ຽງໆ ມື້ນີ້ກໍແດດອະ ມື້ນີ້ເດ້. ມື້ວານນີ້ກໍເປັນມື້ທີ່ວ່າ ໂອ້ ອົບເອົ້າທຸກຄົນເລີຍ. ເອົາ ກຽມຕັດລຳມັນແລ້ວທຸກຄົນເລີຍ. ເອົາມົງຕິບໍ່ໝາກກະ? ຮະ? ເອົາມົງຕິ? ເອີ ອັນນີ້ກຣຽງ ສ່ວນຫຼາຍເຕຍມົງເນາະ. ສ່ວນຫຼາຍມັນບໍ່ຢາກເປັນນະທຸກຄົນເດ້ ຄັນວ່າມັນແກ່ ອ່ອນໆ ຄືຈັ່ງສີຂຽວໆແບບຊີ້ ເວລາເຮົາປູກມັນກໍຊິຕິດໄວ້ເດ້. ເອົາ ອາຍະເພິ່ນກໍຊິໄດ້ຕັດລຳ ແລ້ວກໍຊິກຽມປູກແຫຼະ ເພາະວ່າຝົນຕົກມາສອງສາມມື້ ຝົນຕົກ. ດຸດບໍ່ກະແຕະຕະເບິນ? ຕະເບິນດຸດ. ເອົາ ເຈົ້າເຖິງໄທ. ເພິ່ນວ່າຊິປູກຢູ່ເລົ້າ ປູກຢູ່ເລົ້າ ບໍ່ມີເງິນຊິດຸດ ອັນນ່າ ເຮັດຍົກລ່ອງ. ຖ້າວ່າມີເງິນຍົກລ່ອງກໍປູກໄວ ປູກສະບາຍແລ້ວວ່າ ຖ້າເຮົາກົນກໍມັນກໍ ເອົາ FC ຄົນໃດຢາກຊ່ວຍ ຊ່ວຍຍ່າເພິ່ນ. ເອີ ຊ່ວຍເງິນນະ. ເຖົ້າໆ ຢາຈັງແມ. ຢາຊາວຈັງທຸກຄົນ ຈັງດົງ. ເປັນນົກຮັບຈັງຕະລຸໄມ້ນະ. ເອົາ ທຸກຄົນເອີຍ ຄືຊາວຈັງກໍຢູ່ເຮືອນ ຢູ່ເຮືອນຢູ່ຊານ. ຕາເດີ ໄວໆ ໄວໆ ປອງປາ ແລ້ວມີຜູ້ໃຫຍ່ໃຈດີໃຫ້ສາວຈັງ ປອງປາ ໄວໆ ແຊດນີ້ ແຊດອັນນັ້ນ ເຊັ່ນອັນນີ້ບໍ່ ຜູ້ໃຫຍ່ໃຈດີເອົາໃຫ້ແຕ່ຝັ່ງໄທເນາະ ເອົາ ກໍຍິນດີນຳເພິ່ນ ຜ້າທຸງເພິ່ນນານາຝາກມາໃຫ້ສາວຈັງ ແລ້ວກະປາກະປ໋ອງ ແລ້ວກະມີມາມ່າ ເອົາ ໄປເດີ ໄປກ່ອນທຸກຄົນເດີ ບັນຊວນສາໂທ ສະບາຍດີ ມື້ນີ້ ໂອ້ ມື້ນີ້ງາມເປັນພິເສດເລີຍທຸກຄົນ ເປັນຈັ່ງໃດໄອ້ແກ້ວ ໂທລະສັບລາວເປັນຈັ່ງໃດ? ນີ້ບໍ່ໄດ້ແຕກ ແຕກຢູ່ ແຕ່ວ່ານີ້ ເງືອກມັນອານີ້ ເນາະ ເອົາໄດ້ ຈັບໄດ້ ຫຼຸດແຕ່ມືເຮົາສອງຄົນ ເຮົາໄດ້ຊື້ໃຫ້ລາວໂລດໄດ໋ ຫຼຸດແຕ່ມືເຮົາສອງຄົນ ໂອ້ ເປັນຈັ່ງໃດນີ້ນະ ເປັນຈັ່ງໃດສາໂທ ຍາດກັນກັບຜູ້ບ່າວ ບໍ່ແມ່ນ ຍັງຫຼິ້ນໄດ້ຢູ່ບໍ່ນະ? ຫຼິ້ນໄດ້ ຫຼິ້ນໄດ້ ແຕ່ວ່າມັນອອກແລ້ວເນາະ ສະແດງວ່າມັນຄິດຮອດຮ້ານແລ້ວ ເອົ້າ ໂທຫາໄດ້ຢູ່ແມ່ນບໍ່? ຮັບໄດ້ຢູ່ ໄດ້ ແຕ່ຊິໃສ່ກາວຕົວໃດ? ນີ້ໆ ແຄມອັນນີ້ ເທົ່າໃດຄ່າໃສ່ກາວ? ຮູ້ແລ້ວບໍ່ລາຄາເທົ່າໃດ? ບໍ່ຮູ້ ຍັງບໍ່ຮູ້ ບໍ່ ເອົາໄປໃສ່ກາວ ບໍ່ຮັກສາກອງມັນກໍແບບນັ້ນແຫຼະ ຈັກໜ້ອຍມັນກໍມົວແລ້ວກອງມັນ ກາວໄປແລ້ວເຂົາໃສ່ກາວກະຊ້າງຫຼືບໍ່? ຕິດເອງເປັນຫຍັງ ຊື້ມາຕິດເອງບໍ່ໄດ້ບໍ່? ຕ້ອງຢູ່ຮ້ານຄັກແນ່ ຕ້ອງຜູ້ບ່າວຫວຽດຄັກແນ່ ໂອ້ຍ ທຸກຄົນ ເອົາ ຫາກໍມາແຕ່ໄຮ່ ມາແຕ່ໄຮ່ບໍ່? ມາແຕ່ໄຮ່ບໍ່? ໄປເຮັດຫຍັງຢູ່ໄຮ່? ຄືໄຮ່ ປູກມັນ ປູກໄຮ່ ປູກມັນ ແລ້ວຫຼືບໍ່? ປູກມັນ ໂອ້ ສະແດງເຈົ້າເຮັດວຽກຄາບດຽວເນາະ ເຮັດແຕ່ຕອນເຊົ້າຫາຕອນທ່ຽງ ດີແລ້ວ ມັນແດດຮ້ອນໂພດ ເຮັດຕອນທ່ຽງກໍພໍ ເອົາຕອນທ່ຽງກໍ ແມ່ນ ພໍ່ກັບອີ່ແມ່ໄປທາງໃດບັດນີ້? ຍັງບໍ່ເມືອ ຍັງບໍ່ເມືອ ລູກສາວນີ້ມາກ່ອນ ລັກເມືອ ລູກສາວຄຳ ລູກສາວຄູນ ລູກເທວະດາຂອງແມ່ ຕື່ນແມ່ລູກຄຳເອີຍ ຊິໄປແປງໂທລະສັບບໍ່? ກິນເຂົ້າແລ້ວບໍ່? ກ່ອນໄປແປງນະ ກິນເຂົ້າກ່ອນ ໄປກິນຢູ່ເມືອງ ກິນແລ້ວ ໄປກິນຢູ່ເມືອງ ຈົນໄດ້ບ່າວວົງເລັງເຕັມທີ່ ເຂົ້າກໍໄດ້ນະ ກິນເຂົ້າກໍໄດ້ ອຸກນຳໂທລະສັບນີ້ເນາະ ອຸກນຳໂທລະສັບ ກິນເຂົ້າກໍໄດ້ ໂທລະສັບດີ ນະ ເຮັດຫຍັງໄດ້ຢູ່ບໍ່ຫັ້ນນະ ດຽວນີ້ນະ ເປີດເຄື່ອງໄດ້ບໍ່? ໄດ້ເນາະ ໄດ້ ແຕ່ວ່າມັນຊິອອກ ຫຼິ້ນໄດ້ປົກກະຕິແລ້ວວ່າ ແຕ່ວ່າມັນດູດເນາະຫັ້ນແຫຼະ ເຫັດຕົກມາແຕ່ໃສ? ເຫັດຕົກຢູ່ໃສ? ມັນຫົວນອນ ກໍຖືວ່າມັນດີສົມຄວນນະ ມັນບໍ່ແຕກ ປົກກະຕິຄັນລຸ້ນບໍ່ດີນີ້ຖືວ່າຕົກນີ້ໄປມາແລ້ວຫັ້ນ ໜ້າຈໍນະ ບໍ່ແຕກ ບໍ່ແຕກທາງຫຼັງເນາະ ບໍ່ທາງຫຼັງບໍ່ແຕກໄດ້ບໍ່ ແລ້ວເບິ່ງທາງຫຼັງບໍ່ແຕກ ທາງຫຼັງແຕກຫາ ທາງໜ້າຈໍບໍ່ແຕກ ທາງຫຼັງບໍ່ແຕກເລີຍເນາະ ແຕກ ກອງມັນບໍ່ເປັນຫຍັງ ເຈົ້າໜ້າຈະໃສ່ເຄສ ໃສ່ເຄສມັນໄປໃສ? ແຕກເລີຍທຸກຄົນເນາະ ເຫັນບໍ່? ໃສ່ເຄສກັນແຕກ ທາງຫຼັງນະ ຊື້ມາບັກແພງໆ ສ່ຳວ່າງົວໂຕໜຶ່ງນະ ສ່ຳນີ້ ຄືບໍ່ໃຊ້ ຄືບໍ່ໃຊ້ເຄສມັນ ໃຊ້ ແຕ່ວ່າມັນແຕກ ອໍ ໃສ່ກໍຍັງແຕກ ໃສ່ກໍຍັງແຕກເນາະ ຄັນບໍ່ມີເຄສຮຽບຮ້ອຍເລີຍ ຕາຍເລີຍ ໂອ້ ທາງນີ້ມັນອອກແຮງເນາະ ຕ້ອງໄດ້ໃສ່ກາວເດີທຸກຄົນເດີ ເອົາ ສາວຈັງໄປທາງໃດວະມື້ນີ້ ໂອ້ ຍັງໄດ້ຢູ່ເດ້ນະ ໂອ້ ສາວຈັງໄປ ໃສ ສາວຈັງຢູ່ເຮືອນບໍ່? ຢູ່ເຮືອນເຫັນສາວຈັງຢູ່ນີ້ເນາະ ມາແຕ່ກິນດອງ ມາແຕ່ກິນດອງ ແນວແຫຼະ ເມົາຄ້າງແຫຼະ ຄັນນັ້ນແຫຼະ ຊອນຳລາວບໍ່ໄດ້ດອກ ເຈົ້ານັ້ນລາວຫາຍ ຍັງເມົາຢູ່ນະ ເຂົາວ່າເຈົ້າໄປກິນດອງ ເຈົ້າບໍ່ໄດ້ໄປບໍ່? ບໍ່ໄດ້ໄປ ບໍ່ໄດ້ໄປ ດອງໃຜ? ບ້ານຂ້ອຍເອົາເມຍແຕ່ບ້ານ ເຮັດໄດ້ ບາງລາກ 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 ໂອ້ ບ້ານລຶກລັບ ບ້ານນັ້ນບໍ່ ຂ້ອຍໄດ້ຍິນ ບ້ານບໍ່ມີໄຟຟ້າ ເຂົາໄປຫາຊາວເວກ ເຂົາເວົ້າຊາວເວກໄປດອງນະ ບ້ານນັ້ນບໍ່? ບ້ານບໍ່ມີໄຟຟ້າເດ້ເນາະ ໄຟຟ້າກໍບໍ່ມີ ເອົາໄປເຮືອນຊາວເວກມື້ເຊົ້ານີ້ທຸກຄົນ ແຕ່ວ່າບໍ່ເຫັນນ້ອງຢູ່ ຈະໄປນະ ໄປແລ້ວມື້ເຊົ້ານີ້ ສາໂທເດ້ ໂອ້ ບໍ່ເຫັນ ໄປແລ້ວ ໄປໄຮ່ແລ້ວເຊົ້ານີ້ ບໍ່ທັນ ບໍ່ທັນໄປເລີຍ ໄກເທົ່າໃດນະ ສາໂທ ກິນໄດ້ໄໝ? ກັບມາກໍ ກະຕາກຕະຫຼອດ ຍັງໂຊກດີເດ້ ມາມື້ນີ້ງາມເປັນພິເສດ ເຮັດປາກແດງເປັນແວ່ນຢູ່ ສີປາກໃໝ່ ສີຜົມບໍ່ໄດ້ໃໝ່ເນາະ ບໍ່ໄດ້ເຮັດຜົມແດງບໍ່ຕອນປີໃໝ່ບໍ່? ບໍ່ໄດ້ໄປປີໃໝ່ ບໍ່ໄດ້ໄປປີໃໝ່ ໂອ້ ຄືບໍ່ໄປ? ບໍ່ມີເງິນ ໃຫ້ງວຍເດີ ໃຫ້ງວຍເດີ ບໍ່ໄດ້ໄປນ້ອຍ ບໍ່ໄດ້ໄປເລີຍບໍ່? ຫຼິ້ນບໍ່ຢູ່ບ້ານເຈົ້ານີ້ກະ ບໍ່ໄດ້ຜູກແຂນບໍ່ຢູ່ເຮືອນເຈົ້າ? ບໍ່ໄດ້ຜູກແຂນ ເຈົ້າຄືບໍ່ຍຸຜູ້ບ່າວມາຜູກແຂນຢູ່ເຮືອນຂ້ອຍວ່າ ບໍ່ມີເງິນຜູກແຂນ ແລ້ວກໍບໍ່ມີຜູ້ບ່າວ. ມີຜູ້ບ່າວ. ແໝ ຈັກຜູ້ບ່າວໄປທາງໃດບຸນເນາະ ຄືບໍ່ມີ. ຜູ້ບ່າວກໍຈັກໄປຢູ່ທາງໃດ ບໍ່ມັກສາວໂທ. ບ່າວວົງນີ້ຍັງໂສດນີ້ ບໍ່ມັກບໍ່ ບ່າວວົງນີ້ ມັກບໍ່ເຄີຍໂຕຍ? ມັກເຄີຍໂຕຍ. ອ້າຍມີເມຍແລ້ວ. ອ້າຍມີເມຍແລ້ວ. ຊ່ອງໃຈຊ່ອງທາງໃດ. ຢາກໄປຫານາງແດ່ ບໍ່ຢາກເສຍເມຍໄດ໋ດຽວນີ້ນະ. ຢາກໄປຫານາງແດ່ ຢາກໄປຫາເມຍແດ່. ໂອ້ ໄກ່ນີ້ກໍຕາກດີເນາະ. ບັນຍາກາດມື້ນີ້ມ່ວນ ບັນຍາກາດໃນໝູ່ບ້ານສາວໂທທຸກຄົນ ເຢັນ. ໄປເອົານ້ຳໄປບ່າວວົງໄປ. ອາກາດເບິ່ງມັນ ໂອ້ ອາກາດມັນກໍແດດຢູ່ ແຕ່ວ່າ ໄປເອົານ້ຳໄປຊິຫົດສາວໂທນີ້. ເອົານ້ຳຢູ່ໃສ? ເອົານ້ຳມາຫົດ. ນ້ຳຢູ່ໃນລົດເຈົ້າບໍ່? ສົງການຍັງບໍ່ໄດ້ໝົດ ໝົດແລ້ວເດືອນນີ້ເນາະ. ມັນກໍຍາກແລ້ວ ບໍ່ທັນເລີຍ ຊິຫົດໃໝ່ນີ້ນະ ດຽວນີ້ນະ. ເດືອນ 4 ນະ ຂ້າງໃນນະ ໃຫ້ເຈົ້າຢູ່ດີມີແຮງ. ເດືອນ 4 ນະໝົດແລ້ວ. ໃຫ້ໄດ້ຜູ້ບ່າວໄວໆນີ້. ເອົາບໍ່? ເອົາບໍ່ ສາວໂທ? ຊິໄດ້ເຮັດບໍ່ນາງ? ຊິອວຍພອນນະ ໃຫ້ຄົນທີ່ມີເມຍອວຍພອນເຈົ້ານີ້ ຄືເຈົ້າຊິໄດ້ຜົວ. ຫຍອກເນາະທຸກຄົນເອີຍ. ຈ້າງເຂົາໄຖນະ. ເຂົາຊິເອົາແພງໃຊ່ບໍ່? ໜ້າຈັກຕາກໍໜ້າເຈົ້ານະ? ຫົກຕາ. ຫົກຕາ. ຈ້າງເຂົາໄຖນີ້ຈັກ ຫົກມື້ ໄດ້ບໍ່? ຕາໜຶ່ງ 200,000 ເຂົາເຮັດບໍ່? ໄຖ ຫຼືວ່າດຳ? ຈ້າງໄຖນະ ບໍ່ມີລົດໄຖນະ ດຳລາວດຳເອງກໍໄດ້ເນາະ. ໄຖນັ້ນ. ຈ້າງລົດຂ້ອຍນະ ມື້ລະ 100,000 ບໍ່ຢາກໄດ້ຫຼາຍນະ. ບໍ່ມາດຳຊ່ອຍລ້າໆກໍໄດ້ສາວໂທນີ້. ຄັນຜູ້ອື່ນບໍ່ຊ່ອຍເດ້. ຊ່ອຍແຕ່ສາວໂທຜູ້ດຽວໄດ້. ຄັນມື້ໃດນ້ອງຊິດຳນານີ້ບອກແດ່ເດີ ຊິໄປຊ່ວຍ. ນີ້ ອັນນີ້ເປັນນ້ອງສາວ. ຕຳບໍ່? ກໍບໍ່? ພຸ້ນ ນ້ອງສາວໂທ ໝາກ ອາປລຸ ອາປລຸ ອາປລຸບໍ່? ໝາກມ່ວງ. ໄດ້ໝາກມ່ວງ. ໂອ້ ໄດ້ໝາກມ່ວງໄດ້. ຊົມແລ້ວບາດນີ້ນະ. ເຈົ້າບໍ່ຊິກິນນະ? ບອກໃຫ້ນ້ອງໄປເອົາຊົມບໍ່? ຂ້ອຍນີ້ຢາກກິນ. ໄປຂຶ້ນກົກໄມ້ບໍ່ໄດ້. ກລອບບໍ່ ອາປລຸ? ຈັກກລອບບໍ່? ສຸກບໍ່ຫຼືບໍ່ສຸກ? ໝາກມ່ວງສຸກ ດິບເນາະ ໝາກມ່ວງດິບ. ແມ່ສາວໂທນີ້ໄປເອົາໝາກມ່ວງຂຶ້ນໄດ້ເດ້ ຂຶ້ນກົກຂາມກໍໄດ້ເດ້. ໄດ້. ໂອ້ ກົກຂາມລາວຂຶ້ນເສີຍ. ໄປເລ່ນຫຍັງປາໄກ່? ຂຶ້ນກົກມ່ວງກົກຂາມໄດ້ເລີຍ. ຮະ? ຂຶ້ນກົກພ້າວກໍໄດ້ບໍ່ສາວໂທ? ສາວໂທ ຂຶ້ນກົກພ້າວກໍໄດ້ບໍ່? ບໍ່ໄດ້. ຖ້າຂຶ້ນກົກພ້າວໄດ້ເລີຍ ຂ້ອຍຊິຊື້ໝາກພ້າວນີ້ໃຫ້ເຂົາ ໃຫ້ເຈົ້າຂຶ້ນ. ອີ່ຫຼີນະ ຂ້ອຍຢາກໝາກພ້າວ. ບໍ່ເປັນ. ເຂົາຂາຍຢູ່ບໍ່ແຖວນີ້? ບໍ່ເຄີຍຂາຍໝາກພ້າວເປັນກົກເນາະ. ໄປແຖວເຂດອາດສະພອນນີ້ຫຼາຍໄດ໋. ຂາຍເປັນກົກ. ແຕ່ເກົ່າເຄີຍເປັນນັກຮຽນ ແຕ່ກີ້ເລີກໂຮງຮຽນມາໄດ້ຊວນຜູ້ສາວໄປຫາກິນໝາກພ້າວ. ໄປແລ້ວກໍຊື້ເປັນກົກໂລດແຫຼະ ແລ້ວກໍຄົນເຮົາຂຶ້ນເອງ. ຊື້ນ້ຳຕານຊື້ຫຍັງໄປ ພາຜູ້ສາວໄປກິນໄດ້. ແຖວນີ້ເຂົາບໍ່ຂາຍເນາະ ເປັນກົກເນາະ. ຂາຍ ເຂົາໃຫ້ຂຶ້ນເອງ. ຂຶ້ນກໍເຂົາແບບເຂົາຂາຍເປັນກົກ ເຂົາໄລ່ເປັນໜ່ວຍຫັ້ນແລ້ວ. ເຂົາເອົາຈັກໜ່ວຍ ເຂົາໄລ່ເງິນຕາມໜ່ວຍຫັ້ນແລ້ວ. ໜ່ວຍໜຶ່ງເທົ່ານັ້ນ ເພິ່ນຂາຍເປັນກົກ. ຄິດວ່າ ບໍ່ໄດ້ໝາຍຄວາມວ່າຕັດກົກໄດ໋. ຊິຕັດກົກແລ້ວແບບນັ້ນ. ຂຶ້ນເອງ. ເຮົາເອົາໝົດນະ ກໍເຂົາຂາຍໝົດ. ເຂົາໄລ່ເປັນໜ່ວຍຢູ່ ໜ່ວຍໜຶ່ງເທົ່າໃດກໍໄລ່ຕາມເງິນຕາມນັ້ນແຫຼະ. ໄລ່ເປັນໜ່ວຍເນາະ. ແຕ່ເຮົາຕ້ອງຂຶ້ນເອງ. ໝູ່ບ້ານ ໝູ່ບ້ານສາວໂທນີ້ບໍ່ມີເນາະ. ເອິກແດງມາເລີຍເນາະ ສາວໂທຂຶ້ນກົກພ້າວນະ. ຂຶ້ນເປັນຢູ່ບໍ່? ບໍ່ເປັນ. ບໍ່ເປັນເນາະ. ຂຶ້ນໄດ້ລົງບໍ່ໄດ້. ມີແຕ່ ເຈົ້າເຄີຍເຫັນບໍ່ ຄົນຂຶ້ນກົກພ້າວໄດ້ລົງບໍ່ໄດ້? ຢູ່ບ້ານຂ້ອຍມີ. ມີ ຄາຢູ່ຫັ້ນ. ຄົນເຂົາຂຶ້ນອອກເອົາ. ເປັນແນວໃດ ລົງບໍ່ໄດ້? ລົງບໍ່ໄດ້ເດ້. ມັນຍາກ. ໄຮ່ຢູ່ກົກພ້າວນີ້ ຈົນເຂົາຂຶ້ນອອກເອົາ. ເຂົາເອົາແພຂຶ້ນມັດໃສ່ຫຼັງເອົາ ແລ້ວເຂົາເອົາລົງມາ. ເດັກນ້ອຍ ຜູ້ໃຫຍ່ນີ້ແຫຼະ. ເດັກນ້ອຍຊິຂຶ້ນໄດ້ບໍ່? ບໍ່ວ່າຂຶ້ນເປັນ ມັນລົງບໍ່ເປັນ. ຂຶ້ນໄດ້ລົງບໍ່ໄດ້. ລົງມັນຢ້ານເນາະ. ຂຶ້ນໝາກພ້າວເທື່ອໜຶ່ງ ແລ້ວ ຂຶ້ນຮອດຍອດ ຢ້ານເລີຍ ເກືອບຕົກ. ຈັບອັນນ່າ ງາມັນ ຂ້ອຍຂຶ້ນ ຄືມັນຫັກ ເອິກແດງໝົດ ຂ້ອຍຢ່າເລີຍ ຂຶ້ນໝາກພ້າວນີ້ ເອິກກັບແຂນແດງໝົດ ຂານີ້ກໍແດງໝົດ. ນ້ອງສາວເພິ່ນໄປເອົາອັນນ່າ ໝາກມ່ວງ ແຕ່ວ່າສຽງໃຫຍ່ໆ ຄືສຽງຜູ້ຊາຍນີ້. ຕໍ່ໄປລາວຊິມັກ ມີເງິນ ຈະມີເງິນເທົ່າໃດ ຈະຊິໄປແປງນະ? ລາວວ່າໃຊ້ແຕ່ເກົ່າ 20,000. 20,000 ກີບ. ຖາມແລ້ວຫວຽດ? ຖາມແລ້ວ? ຍັງ ຍັງບໍ່ໄດ້ຖາມ. ປະມານເອົາຊື່ໆ ປະມານເອົາຊື່ໆ ໄປຫັ້ນປະກໍ 200,000 ເຈົ້າຊິເຮັດແນວໃດ? ບໍ່ມີຄ່າລົດມາເຈົ້າ ເຈົ້າຊິຍ່າງມາບໍ່? ຄົວບ້ານເຈົ້ານີ້ຄືເຮັດແນວໃດດຽວນີ້? ໄດ້ຄົວນັ້ນແລ້ວນະ ເຂົາຍັງເກັບເງິນບໍ່? ປ່ອຍ ປ່ອຍເນາະ. ຜູ້ໃດຢາກໄປກໍໄປ. ເຂົາເວົ້າຂ້າງໃນບໍ່? ຂ້ອຍຊິລົງນີ້ແລ້ວຈັກໜ່ອຍນີ້ໄດ໋. ເຂົາລວມແລ້ວ. ເອົາດີໆ ສາວ ເຂົາລວມແລ້ວບໍ່? ເມື່ອວານນີ້ກໍ ຄົນໄທມາກໍລາວບໍ່ໄດ້ເອົາເງິນໃສ່. ອໍ ກໍບໍ່ໄດ້ເອົາເງິນ. ຄົນໄທມາ? ຄົນໄທກໍມາ ຝຣັ່ງແດ່. ຝຣັ່ງອີກ? ຝຣັ່ງຕ່າງປະເທດເນາະ. ມາຫາເຈົ້າ? ບໍ່ ລາວໄປຫຼິ້ນຢູ່ ຄິດວ່າມາຫາເຈົ້າ ເຈົ້າພໍຝຣັ່ງເລີຍເຈົ້ານີ້. ຢ້ານຜູ້ບ່າວບຸນຕາເວົ້ານັ້ນແຫຼະ ເຮົາຖ້າຈົນເມື່ອຍວານນີ້ ວ່າຈະໄປຫາບ່າວບຸນຕາ ຖ້າກັບບ່າວບຸນຕາຈົນເມື່ອຍ ຈະໄປຊະ ໄປປະຊະ. ແມ່ນບໍ່ ມື້ວານນີ້ນະ? ບ່າວໝັ້ນບໍ່ ໝັ້ນຄົນເດີນທາງ ແມ່ນແລ້ວຊະ. ເຮົາຖ້າກັບບ່າວບຸນຕາເດ້ ລາວວ່າຊິມາ ເຫັນລາວໂທຫາບ່າວບຸນຕາ ລາວບໍ່ໄດ້ໂທຫາຂ້ອຍດອກ. ລາວໄປຫາຮອດເຮືອນຂ້ອຍ ບໍ່ເຫັນເຈົ້າ. ເຂົາໄດ້ຖ່າຍເຈົ້າບໍ່ ຫຼືບໍ່ໄດ້ຖ່າຍ? ບໍ່ໄດ້ຖ່າຍ. ຂ້ອຍບໍ່ໄດ້ຮູ້ ຂ້ອຍບໍ່ຮູ້ນະວ່າເຂົາໄປຫານະ. ໄປຫາກໍ ໄດ້ຍິນເຂົາເວົ້າ ຍັງບໍ່ເມືອແຕ່ພວກມັນ. ໄດ້ຍິນເຂົາວ່າຜູ້ບ່າວໄທມາຫາເຈົ້າ. ຄັນຮູ້ຄົນໄທມາຫາ ບໍ່ໄປແລ້ວສູນເນາະ ບໍ່ໄປແລ້ວ. ມັກອີ່ຫຼີບໍ່ຄົນໄທນະ? ອ້າຍຍ້າຍໄປຢູ່ໄທໄດ໋. ຄັນມັກຄົນໄທນະ ຍ້າຍໄປຢູ່ໄທເລີຍນີ້ໄດ໋. ຄົນໄທຄືດວງໃຈເນາະ ຄົນໄທໃຈດີເນາະ. ແຕ່ໜຸ່ມໄທມາຫາແລ້ວ ບໍ່ສົມຫວັງກັນຊ້ຳເນາະ. ໜຸ່ມໄທມາຫາສອງຄົນໄດ໋ ສາວໂທນະ ທຸກຄົນນະ ບໍ່ສົມຫວັງຊ້ຳ. ສຸດທ້າຍແລ້ວກໍເຂົາບໍ່ມັກຄືເກົ່າ ສາວໂທ. ເຈົ້າຮ້າຍເກັ່ງ ດ່າເກັ່ງໂພດ ເຂົາວ່າແມ່ນບໍ່? ເຈົ້າເຄີຍຮ້າຍເຂົາຢູ່ບໍ່? ເວລາໂທລະສັບເຈົ້າຮ້າຍເຂົາຕະຫຼອດ ເຈົ້າບໍ່ໄດ້ຮ້າຍບໍ່? ຖືວ່າບໍ່ໄດ້ຮັບ. ເຂົາເວົ້າວ່າ ໂອ້ຍ ຍັງບໍ່ທັນໄດ້ແຕ່ງກໍຮ້າຍຊ່ຳອັນນັ້ນ ເຂົາເວົ້າຮ້າຍຊ່ຳຜົວ. ແຕ່ງງານກ່ອນ ຄັນຊິຮ້າຍເຂົາກະ. ອັນນີ້ກຳລັງລົມກັນເລີຍ ຮ້າຍເລີຍ ບໍ່ຮ້າຍເນາະ. ແຕ່ວ່າເຂົາບໍ່ມັກເຈົ້າ. ເຈົ້າກໍບໍ່ມັກເຂົາ ຈາວກັນແຫຼະ ຂະໜາດນັ້ນແຫຼະ. ທຸກຄົນຄືບໍ່ມັກກັນ ເຈົ້ານີ້ເລືອກແຕ່ຄົນຫຼໍ່. ກໍບໍ່ມັກແລ້ວ ລາວໄປໃຫ້ຂ້ອຍໄປຢູ່ໄທ. ບໍ່ມັກ ບໍ່ຢາກໄປຢູ່ໄທ. ເຈົ້າບໍ່ໄດ້ມັກ. ຊິຢູ່ໃສຊະ? ຢູ່ບ້ານເຮົາເອງ. ຢູ່ເຊລະນອງນີ້ ເຫັນເຮືອແພລອຍນ້ຳ ເຈົ້າຢູ່ບໍ່? ຄັນຜູ້ບ່າວຝັ່ງໄທມັກກໍຄືມາຢູ່ເຮືອນເຈົ້າ. ເຈົ້າທ່ຽວມາ. ອໍ ໃຫ້ເຂົາມາ ເຂົາກໍບໍ່ມີແນວຫາເງິນແລ້ວ ປະວຽກປະງານເຂົາແຫຼະ. ເຮົາກໍໄປຫາເງິນ ຢູ່ໃສ? ເຮົາກໍຢູ່ບ້ານເຮົາເອງ. ສົມມຸດວ່າຄົນໄທມັກນີ້ກໍໃຫ້ມາຕັ້ງເຮືອນຢູ່ພີ້. ເຂົາຈະເມືອກໍເມືອ. ເຂົາຈະເມືອກໍເມືອ. ເຂົາເອົາເມຍໃໝ່ຢູ່ພຸ້ນກໍໄດ້. ແລ້ວເຈົ້າກໍບໍ່ຮູ້ແຫຼະ ຄັນຄິດເຂົາ ເຂົາຄິດຮອດມື້ໃດກໍໃຫ້ມາຫາ. ນີ້ທຸກຄົນເລີຍ ເຫັນວ່າເຈົ້າບໍ່ໄປຫາ ໂອ້ ບໍ່ໄດ້ ບໍ່ທາງໄປ. ຂີ່ລົດບໍ່ໄດ້ນະ. ເມົາລົດ ຍົນນະດຽວນີ້ນະ. ໂອ້ ລະດັບໜຸ່ມໄທເລີຍ ຊິຢ້ານບໍ່? ຍັງຊ່ຳຈ້າງຍົນນະ. ຈາກສະຫວັນນະເຂດຫາໃສ ຫາຈັງຫວັດໃດ ມັນບໍ່ໄກປານໃດດອກ. ຂີ່ລົດກໍຍັງຮອດ ເຂົາພາຂີ່ຍົນພຸ້ນ. ເຄີຍຂີ່ແລ້ວບໍ່ຍົນນະ? ເຫັນແລ້ວບໍ່? ຍັງບໍ່ເຄີຍຂີ່. ລົດເມກໍບໍ່ເຄີຍຂີ່ ຂີ່ແຕ່ລົດມໍເຕີໄຊ. ຈະຂີ່ບໍ່ຍົນ? ໄປຊິພາໄປຂີ່. ຂ້ອຍເຄີຍຂີ່ເທື່ອໜຶ່ງມັນບໍ່ຕິງເລີຍ. ຂີ່ຫຼັງລາວໂລດ ຍົນນະ. ຢ້ານເມົາ. ບໍ່ເມົາ ມັນບໍ່ຕິງເລີຍ. ຂ້ອຍຂີ່ເທື່ອໜຶ່ງໄດ້ຍົນນະ. ບໍ່ຕິງເລີຍ. ຍົນຢູ່ບ້ານດົງນະ ຍົນແຕ່ສົງຄາມພຸ້ນ ເຂົາປະໄວ້ຫັ້ນ ຂ້ອຍໄປນັ່ງບໍ່ຕິງເລີຍ. ອໍ ຍົນຕາຍບໍ່ໄດ້. ເອົາ ຍົນຢູ່ບ້ານດົງໃນຫ້ອງພິພິທະພັນນັ້ນເດ້. ເຮົາກໍເຄີຍຂຶ້ນຄືກັນນະ. ບໍ່ໄປເນາະ. ເຄີຍຂຶ້ນບໍ່? ຕາຍນະ. ນີ້ ເຈົ້າວ່າບໍ່ເຄີຍຂີ່ ຂ້ອຍເຄີຍຂີ່ແລ້ວ ຂ້ອຍວ່າ. ເຂົາຕາຍແລ້ວເດ້ ໄປບໍ່ໄດ້ ມີແຕ່ຂຶ້ນ. ໃຜພາເຈົ້າໄປ? ຍົນຢູ່ບ້ານດົງນະບໍ່ເຈົ້າຂີ່? ໃຜພາເຈົ້າໄປ? ປ້າ. ໄປນຳປ້າ. ມັນບໍ່ຕິງເລີຍແມ່ນບໍ່? ບໍ່ໄດ້ວິນຫົວເລີຍ ຂ້ອຍຂີ່ສະບາຍ. ຈ້າງເອົາ. ຈ້າງເອົາ. ເຂົ້າຢູ່ຫັ້ນເທົ່າໃດ? 10,000 ກີບ. 5,000 ຕອນນັ້ນ. ອໍ ຜູ້ໃດຢາກມາທ່ຽວຫັ້ນນະ ແບບປະຫວັດສາດເນາະ ປະຫວັດສາດລາວກະ 10,000 ກີບ. ຜູ້ໃດຢາກທ່ຽວ ທ່ຽວໄດ້ ແຕ່ຖ່າຍຮູບ ຖ່າຍໄດ້ ຖ່າຍຮູບ. ຢ້ານວ່າຖ່າຍເອົາ ເຫຼັກໄປຂາຍກໍໄດ້ບໍ່? ເອົາໂທລະສັບ ເຫຼັກເອົາມາຂາຍ ເອົາຍົນເອົາມາຂາຍ ຈະຄັນ ເອົາໂທລະສັບ ເອົາຫຍັງມາຖ່າຍໄດ້. ອັນນັ້ນຍັງບໍ່ມີໂທລະສັບກໍເລີຍບໍ່ໄດ້ຖ່າຍ. ບໍ່ໄດ້ຖ່າຍເນາະ ກໍຄືເກັບໄວ້ເປັນຄວາມຊົງຈຳໃນສະໝອງ. ທຸກຄົນເອີຍ ກະຊິປະມານສ່ຳນີ້ທຸກຄົນເອີຍ. ແຕ່ໃນຄລິບນີ້ກະຊິຂໍໄປກ່ອນເດີທຸກຄົນ ຄລິບໜ້າກະມາພໍ້ກັນໃໝ່. ຂໍລາກ່ອນເດີ ສາທຸເດີ. ຜູ້ບ່າວຝັ່ງໄທມາຫາໄດ້ຄືເກົ່າ. ນີ້ ໜຸ່ມເຖົ້າ ໜຸ່ມບໍ່ເຖົ້າກໍມາໄດ້. ນີ້ທຸກຄົນ ລາວບໍ່ເອົາແລ້ວນະ.